ຈາກໜຶ່ງແລ້ວ. ໂອ້ຍ ແມ່ເອີຍແມ່ ສົມພອນຊາຍກັບຄືນມາ. ໂອ້ຍ ບໍ່ແມ່ນພໍ່ເຈົ້າມາກັບຕົວເດຫະ? ແມ່ນສຽງໃຜນໍ ຮ້ອງໄຫ້ມາບາດນີ້ນະ? ບໍ່ແມ່ນໄກ່ ແມ່ນເຂົາຊື້ເລກບໍ່ຖືກວ່າຈັ່ງໃດ ມີຄົນຊື້ເລກບໍ່ຖືກໄດ້ນີ້ ຈັ່ງໄຫ້ມາ. ໂອ້ຍ ສົມພອນຊາຍກັບຄືນບ້ານ ໂດນສົມສານຄືນບ້ານເກົ່າ ໂອ້ກູເອີຍ. ຜູ້ໃດນໍ ຮ້ອງແວວໆ ເຂົ້າມາທາງບ້ານທາງເຮືອນນໍ? ເບົາໂລດ ຍ່າງ ຍ່າງ ສ່ຽວ ຍ່າງ. ບັກຫຼ້າ ໄດ້ແລ້ວ ອາຢືນຂໍຊອງເບິ່ງດູ. ໂອ້ຍ ແມ່ຄຳເອີຍ ລູກນີ້ນໍ ຍ່າງລັດໂທໂນ ຮອດບ້ານກັບເມືອແລ້ວ ບ້ານພໍ່ເຮົາ. ຍ່າງສ່ຽວໃກ້ແລ້ວລະ. ໄປຊອງເບິ່ງ ບັກຫຼ້າ ໄປຊອງເບິ່ງ ແມ່ນຜູ້ໃດ. ເອົາແຄນໂຕເກົ່າເລີຍຈານ ຫຼືເຂົາມາຫາຂໍທານ. ສຽງແຄນໂຕນັ້ນ. ໂອ້ຍ ແມ່ເອີຍແມ່ ອຸກຫຼາຍເດ້ ໂອ້ຍນໍທ່ານ ອຸກຫຼາຍເດ້ ໂອ້ຍນໍທ້າວ ມາຫາລູກໝໍລະເດ້ນໍ. ອ້າຍຄືບໍ່ໄປເບິ່ງແດ່ ອ້າຍ ຈັກໜ້ອຍໝາຊິຂົບລາວເດ້ນະ. ວ້າ ມີໝາຊັ້ນບໍ? ລະວັງເດີ. ໂອ້ຍ ຄຳເອີຍຄຳ ແດດແນມເຢັນເຮືອນ ລໍມຸງຍາ ແນມໄປໃສ ແຈ້ງຈັງປາເດ້ໂດ. ອີແມ່ເອີຍ ລູກມາແລ້ວເດີ. ລະພໍ່ທ້າວເອີຍ ແນມເຢັນກູນ້ອງແອງນາ ແນມ ຄືຫຍັງຄືສຽງມັນຍາວເດ້. ກະເຮືອນອ່າງ ໄປຊອງມັນໄປເດີ. ບັກຫຳເອີຍ ເອົາລູກມາແລ້ວ ບັກຫຳ. ພໍ່ມາແລ້ວລູກຫຼານ. ໂອ້ຍ ອີພໍ່ອີ່ຫຼີໂຕນີ້ ອີພໍ່ ດີໃຈຫຼາຍເດ້ ອີພໍ່ ເຮັດນິໄສຈັ່ງໃດກັບພໍ່ ເອົາອີແມ່ໄປໃສ? ພໍ່ ອັນນີ້ຂອງຝາກບໍ່ນີ້? ລູກຫຼານ ໃສ່ແມ່ໃຫຍ່ເຮົາຢູ່ໃສ? ຝາກຫາຫຍັງ ກະຊົມພໍ່ລູກນັ້ນລະຢູ່ຫັ້ນ. ໂອ້ຍ ສະລິບບໍ່ໄດ້ຊັກຫຼາຍມື້ແລ້ວນີ້. ລູກຫຼານ ໃສ່ແມ່ໃຫຍ່ເຮົາຢູ່ໃສ? ຢ່າໃຫ້ຊັກກໍໄດ້ ແຕ່ອາບນ້ຳເພິ່ນຍັງບໍ່ໃຫ້ອາບ. ແມ່ຍ່າເພິ່ນຕາຍແລ້ວພໍ່. ພໍ່ເປັນອີ່ຫຍັງ? ພໍ່ເປັນຫຍັງຄືຮ້ອງຄືໄຫ້? ແມ່ນວນໄປໃສພໍ່? ລູກຫຼານ ແມ່ເຈົ້າກັບຜົວໃໝ່ນະລູກ. ຮະ? ພໍ່ຄືຊ່າງວ່າແທ້ພໍ່? ລູກບໍ່ເຊື່ອດອກພໍ່ ພໍ່ຢ່າສູ່ຫາເວົ້າຫາວ່າໃສ່ຮ້າຍໃສ່ກັບອີ່ແມ່ເດີ. ແມ່ນໄປຜິດອີ່ຫຍັງກັນ? ລູກເຈົ້າກັບຜົວ. ອ້າວ ສົມພອນ ສົມພອນມາແລ້ວຕິລູກຫຼານ ມາຕິລູກຫຼານ. ພໍ່ ໃສ່ແມ່ ອັນລູກໄປຫາເງິນຫາທອງເປັນຈັ່ງໃດລູກ? ພໍ່ ສົມພອນໄປຫາເງິນບໍ່ໄດ້ດອກພໍ່. ອ້າວ ລຸງຍາວ ເປັນຄວາມຈິງບໍ່ນີ້? ແມ່ນວນເອົາຜົວໃໝ່ແດ່ລຸງຍາວ. ແມ່ນ ແມ່ນ ແມ່ນຄວາມຈິງລະຫຼ້າ. ພໍ່ ແມ່ນໄປຈັ່ງໃດ ເຮັດຈັ່ງໃດ ຈັ່ງໃຫ້ແມ່ນວນເອົາຜົວໃໝ່ນະລຸງຍາວ? ເພິ່ນກໍຕົກແຕ່ງເຮັດ. ໂອ້ຍ ພໍ່ເອີຍພໍ່ ຟັງເອົາເດີ ໂອ້ຍເດີເຈົ້າ ລູກຊິເລົ່າຄວາມເປັນຈິງ. ວ່າມາລູກ ວ່າມາ ວ່າຈັ່ງໃດ? ເສື້ອທີ່ມາເນາະເປັນໄປ ລູກຊິໄຂໃນວັນນີ້. ວ່າຈັ່ງໃດລູກ? ລະໄປທຳງານຫາເງິນໃຊ້ ນວນໄປເອົາຜົວໃໝ່ພໍ່ເອີຍ. ມັນຄືຊ່າງວ່າແທ້ ຄືຊ່າງວ່າໄປທົ່ວເລີຍພໍ່. ແມ່ນຄວາມຈິງບໍ່ນີ້? ລະພໍ່ເອີຍ ນວນນັ້ນນໍພັດໄລ່ທ້າວ ນວນນັ້ນນໍພັດໄລ່ທ້າວ ເງິນໃສ່ກະບໍ່ມີ. ມາສ້າງໃຈດຳອຳມະຫິດແທ້ນໍ ລູກໃພ້ກະໄດ້. ໂອ້ຍ ພໍ່ເອີຍພໍ່ ຢູ່ໃສນໍ ໂອ້ຍນໍແກ້ວແມ່ຮຽງລູກ ພໍ່ແມ່ຢູ່ໃສນໍ? ຫຼ້າ. ໂອ້ຍ ພໍ່ເອີຍພໍ່ ລະນວນໄປເອົານໍຜົວສອນ ເປັນຄົນລະມີນໍຍິ່ງໃຫຍ່ ພໍ່ກູເອີຍ. ມາສ້າງເປັນຈັ່ງຊີ້ເນາະ ລູກກະໄດ້ ໄປເອົາຜົວໃໝ່ ລະພໍ່ຍາມເອີຍ ເຂົາບໍ່ມາຫານໍບຸດຕີ ແມ່ນສີ່ຄົນນໍຫຼານນ້ອຍ ກວ່າຊິໄດ້ຂອງມາ ລະມາຈົນໃຈແທ້ເດ້ຂ້ອຍ ລະມາຈົນໃຈແທ້ເດ້ຂ້ອຍ ລູກສີ່ຄົນເມຍປະຫາກມາວາງປ່ອຍພໍ່ເອີຍ. ໂອ້ຍ ຈັ່ງແມ່ນມັນຫຼາຍເລື່ອງຫຼາຍລາວແທ້ນີ້ ລູກເອີຍ ມັນຄືເປັນຈັ່ງຊີ້ເນາະ ໂຊກຊະຕາກຳ. ລະພໍ່ຍາມເອີຍ ຂໍແດ່ເດີ ເດີພໍ່ເຈົ້າ ເປັນພໍ່ເກົ່າຢ່າຫ່າງໄລ. ແມ່ໄປໃສອີ່ພໍ່? ອີ່ແມ່ຍັງໄປຕັກນ້ຳບໍ່ແມ່ ບໍ່ພໍ່? ເອີຍ ພໍ່ ລະສ່ຽວເອີຍສ່ຽວ ແມ່ກູນໍຕາຍແລ້ວ. ວ່າຊັ້ນບໍ່ພໍ່ ອີ່ແມ່ຕາຍຊັ້ນບໍ່? ສ່ຽວກູເອີຍ ແມ່ຍ່າຕາຍຈາກຫຼານໄປແລ້ວພຸ້ນນະ. ສົມພົງ ສົມພົງເປັນຫຍັງຈຶ່ງມາສ້າງເກີນໄປ ບໍ່ເຫັນໃຈແມ່ເລີຍ. ລະພໍ່ເຈົ້າເອີຍ ລູກກັບມານໍບໍ່ໄດ້ ຍ້ອນບໍ່ມີນໍເງິນກັບອີ່ພໍ່ ເມຍກະເກົ່າໂອ້ຍໜີປາ ແມ່ລະບໍ່ມານໍນຳທາງ. ສົມພອນ ມັນຄືເປັນຈັ່ງຊີ້ລູກ? ລະພໍ່ຂ້າເອີຍ ໃຫ້ດູແລໂອ້ຍນໍແກ້ວ ລູກສົມພອນແດ່ເດີພໍ່ກູເອີຍ. ໂອ້ຍເດ້ນໍ ມີແຕ່ພໍ່ຄົນດຽວນໍເທົ່ານັ້ນ ເປັນກຳລັງໃຈເຈົ້າແມ່ນສູ່ວັນ ອີ່ພໍ່ເອີຍ ພໍ່ ວ່າຈັ່ງໃດແມ່ລູກ? ພໍ່ ນອນປາກນອນຕິ່ມແລ້ວພໍ່ ພໍ່ ເຮັດຈັ່ງໃດໄປຊິມາລ້ຽງລູກຊ່ອຍຂ້ອຍລະພໍ່? ສົມພອນ ພໍ່ ແມ່ກໍລົ້ມຫາຍຕາຍເສຍຈາກເມຍຂອງສົມພອນ ກໍຖືກເສຍໄປເອົາຄົນໃໝ່. ພໍ່ ໃຜຊິມາລ້ຽງລູກຊ່ອຍຂ້ອຍລະພໍ່? ນີ້ຄືເບິດກຳລັງໃຈຂອງພໍ່ສົງສາໂດຍບໍ່ມີຄວາມຈິດສຳນຶກໃນຈິດໃນໃຈ. ພໍ່ ສົມພອນ ມາຄືເປັນຈັ່ງຊີ້ລະລູກ? ສົມພອນກໍຢາກໄດ້ເງິນກັບມາຫາພໍ່ກັບແມ່ຢູ່ ແຕ່ເງິນເດືອນສົມພອນຍັງບໍ່ທັນອອກພໍ່. ໂອ້ຍ ສົມພອນ ເອີຍ ເຈົ້າທີ່ສົນຫຼານເດີພໍ່ ສົມພອນບໍ່ມີທາງຊິ ພໍ່ນີ້ຄວາມເວົ້າ ໂອ້ຍ ພໍ່ນີ້ຟັງລູກເວົ້າ ມາເອົາອັນມາໃນໃຈ ໃຫ້ພໍ່ເບິ່ງຫຼານເດີພໍ່ ພໍ່ ຈົ່ງຄິດຫຼາຍພໍ່ ຕັ້ງໃຈດີໆຊະພໍ່ ລູກຫຼານ ສົມພອນເອີຍ ແມ່ບໍ່ມາຫາເລີຍ ລູກໄປມາເອີຍ ລູກໄປມາເອີຍ ເມຍກະໂດ ຊື້ຢາໃຫ້ແມ່ບໍ່? ແມ່ຜູ້ຄອຍຢູ່ທາງບ້ານ ກະຕາຍໄປຈາກລູກອ່ອນ. ຊີວິດເຮົາຄືເປັນຈັ່ງຊີ້ພໍ່? ໂອ້ຍ ລູກພໍ່ເອີຍ ຕົກຂ່າວກັບມານຳຈອມຂີ້ ທັນເປັນໜີ້ກາຄອງກັນ. ລູກຫຼານ ພໍ່ທອນ ພໍ່ ແມ່ເຈົ້າກໍຕາຍແລ້ວ ເມຍເຈົ້າກໍເອົາຜົວໃໝ່ ເງິນໜີ້ເຂົາກໍບໍ່ໄດ້ໃຊ້ ທອນອຸກໃຈຊະເຫຼືອເກີນແລ້ວສົມພອນ. ພໍ່ ແລ້ວພວກເຮົາຊິພາກັນເຮັດ ຢ່າບອກໄດ້ບໍ່ວ່າເຂົາມາເອົານາງເຮົາໄປແລ້ວ? ພໍ່ ຈັ່ງໃດເຂົາກໍຕ້ອງເອົາຢູ່ເດລະສົມພອນ. ແມ່ນວນຄືເປັນແບບນັ້ນພໍ່? ຜູ້ທອນເອີຍ ບໍ່ໄດ້ຟັງເນາະພໍ່ວ່າ ລູກຫຼານ ມາສົງສານຫຼານ ໄປສົງສານລູກແດ່ເດ້ອີ່ແມ່ ຈັກໄປ ບໍ່ໄດ້ຟັງເນາະພໍ່ເວົ້າ ມາເອົາອັງໃນດວງໃຈຫຼາຍດີ. ພໍ່ເປັນພັນປະການລະຫຼານເອີຍ ຈັກຊິເຮັດຈັ່ງໃດ. ໂອ້ຍ ທ້າວນີ້ເນາະ ພໍ່ຢາກເປເນາະ ຊວນລົງ ວອດຊີວາໃຫ້ເມີນເດ. ອົດເອົາຊະລູກຫຼານ. ແນວຍ້ອນຄວາມຫົວອົກຊ້ຳ ການກະທຳຂອງແກ້ວອີ່ແມ່ ແກ້ວອີ່ແມ່. ຂ້ອຍຊິພາໄປຫາພໍ່ແມ່ໃໝ່ຢູ່ດອກ. ສ້າງມາໂພດເນາະຄັກແທ້ ໂອ້ຍເນາະ ເຈົ້າກະສ້າງຕີ ລູກຫຼານ ຢ່າໃຫ້ໂທດລູກຫຼານ. ເວນອັນໃດເດເນາະທ່າ ນ ມັນກາຍເວນມາເປັນກຳແລ້ວພວກເຮົາ ລູກຫຼານ ເວນອັນໃດເດເນາະທ່ານ ຕົກເຖິງຄາວເປັນກຳພ້າແມ່ເດເນາະ. ໂອ້ຍ ແມ່ເອີຍ ຂ້ອຍຄືໄດ້ຕົນລູກໄປຫຼາຍເດີ ໄດ້ຍິນລູກເວົ້າຄຳນີ້. ໂອ້ຍ ພໍ່ເອີຍ ພໍ່ ທໍລະມານເນາະແທ້ໆ. ລູກຫຼານ ບໍ່ມີແມ່ກໍມີພໍ່ຢູ່ຕົວະລູກ ຢາກໄປພໍ້ອີ່ແມ່ຮຽມ ໂອ້ຍເນາະພໍ່ເອີຍ. ຜູ້ທອນ ເຈົ້າບໍ່ມີແມ່ ເຈົ້າກໍມີພໍ່ຢູ່ຕົວະລູກຫຼານ. ລູກໄປນຳຫາແມ່ຊະພໍ່. ໄປບໍ່ໄດ້ດອກລູກ ແມ່ພໍ່. ໂອ້ຍ ບໍ່ເປັນຫຍັງດອກ ພໍ່ລຸງຊິເບິ່ງດອກ. ສົມພອນ ຕອນນີ້ ບໍ່ໄປດອກລູກຫຼານ. ຟັງພໍ່ເວົ້າເດີ ສົມພອນເດີ ພໍ່ສັ່ງກັບເຈົ້າ ເຂົາສັ່ງມາ ເປັນຈັ່ງໃດກໍມາຕາຍໃຫ້ດີ ບໍ່ໃຫ້ໄປໃກ້ເຂົາ. ສົມພອນ ຟັງພໍ່ເວົ້າກ່ອນລູກ. ຊັບສິນມໍລະດົກໄຮ່ນາສາໂທ ກໍຖືກເຂົາຍຶດໄປແລ້ວ ແລ້ວສົມພອນຊິເອົາຫຍັງມາຄິດ ແລະຊິຄິດຈັ່ງໃດກັບພໍ່ ແລະຊິຄິດຈັ່ງໃດກັບຄອບຄົວເຮືອນຊານຂອງເຮົາລະພໍ່ ລະລູກ? ຄືຈັ່ງຊີ້ດອກສົມພອນ ພໍ່ຄິດຢູ່ຕອນນີ້ ພໍ່ບໍ່ເຫຼືອຫຍັງອີກແລ້ວ ເຫຼືອແຕ່ເຮືອນແປ້ນສາມສີ່ແຜ່ນນີ້ ຊິພາກັນຢູ່ກັບລູກແລະກະກັບຫຼານ. ພໍ່ ບໍ່ເປັນຫຍັງດອກພໍ່ ທຸກສິ່ງທຸກຢ່າງເປັນຄວາມຜິດຂອງສົມພອນເອງພໍ່. ພໍ່ແຕ່ງຢາກໃຫ້ໄປ ກໍຫວັງຢາກໃຫ້ລູກມີເງິນມີທອງ ຢາກໃຫ້ໄປຄືຊາວບ້ານເຂົາ. ຄວາມເຫຼືອໃຈຫຼາຍເດີທ້າວ. ບໍ່ເປັນຫຍັງດອກພໍ່. ໂອ້ຍ ສົມຄວນເອີຍ. ແຕ່ນີ້ຕໍ່ໄປສົມພອນຊິເປັນຄົນຫາລ້ຽງພໍ່ເອງ. ຄວາມລຳບາກຍໍແລ່ນຕາມ ເຖິງຄາວກຳມາແລ່ນຕອມ ເຖິງເຮົາບໍ່ມີນາ ຖ້ານ້ອງແລ້ວຢູ່ບໍ່ເປັນ. ໂອ້ຍ ລູກພໍ່ເອີຍ. ພໍ່ ເຖິງເຮົາບໍ່ມີນາເຮັດກິນ ສົມພອນກໍຊິເປັນຄົນຫາຮັບຈ້າງມາລ້ຽງພໍ່ກັບລູກເອງດອກພໍ່. ສົມພອນ ເອົາຈັ່ງຊີ້ຊະລູກ ຈັ່ງໃດກໍໃຫ້ສົມພອນບອກກັບລູກກັບເຕົ້າເຈົ້າເດີ. ໂດຍ ພໍ່ຊິເຂົ້າໄປພັກຜ່ອນລູກ. ໂດຍ ພໍ່ ພໍ່ກໍໄປພັກຜ່ອນຊະ. ລູກຫຼ້າ. ພໍ່ບໍ່ເປັນຫຍັງເດີພໍ່ເດີ ພໍ່ບໍ່ຕ້ອງເສຍໃຈດອກ. ຫຍັບເຂົ້າມາຫາພໍ່ລູກ ພໍ່ຊິເວົ້າສູ່ຟັງ. ຈັ່ງໃດລູກທັງສາມກໍຍັງຮັກພໍ່ຄືເກົ່າເດີພໍ່. ລູກຫຼ້າ ພໍ່ຊິບອກເຈົ້າໄວ້ ເປັນຈັ່ງໃດພໍ່ກໍຊິລ້ຽງເຈົ້າ ຂໍຢ່າງດຽວ ລູກຫຼ້າຢ່າໄປນຳຫາແມ່ນະ. ໂດຍ ພໍ່ ລູກບໍ່ໄປ. ໂດຍ ພໍ່ ລູກບໍ່ໄປດອກພໍ່ ລູກຊິຟັງຄວາມພໍ່ ຂໍພຽງແຕ່ພໍ່ນະເຊົາໄຫ້ເດີພໍ່ເດີ. ເຊົາຮ້ອງເຊົາໄຫ້ຊະພໍ່. ອາບນ້ຳກິນເຂົ້າກິນປາຊະພໍ່. ເຈົ້າບໍ່ຈັກດອກ ເຈົ້າຍັງເດັກນ້ອຍ ແຕ່ພໍ່ນັ້ນອົກຊິແຕກພຸ້ນແຫຼະ. ພໍ່ຢ່າສູ່ຄິດ ລູກຫຼ້າເດີ. ໂອ້ຍ ພໍ່ຊິເຂົ້າໄປອາບນ້ຳກ່ອນ. ເປັນຈັ່ງໃດໄປໃສເຈົ້າກໍຢ່າໄປໄກ ເຮົາເປັນຄົນຈົນໄຮ້ ຢ້ານໄປຜິດໝູ່ຜິດພວກ. ໂດຍ. ໂດຍ ພໍ່ ພໍ່ໄປຫາອາບນ້ຳອາບທ່າ ກິນເຂົ້າກິນນ້ຳຊະພໍ່ ພໍ່ມາເມື່ອຍໆ ພັກຜ່ອນເດີພໍ່ເດີ. ແຕ່ນີ້ຕໍ່ໄປ ພໍ່ຊິເປັນຄົນດູແລເຈົ້າເອງ. ໂດຍ ລູກຊິຟັງຄວາມພໍ່ກັບທຸກສິ່ງທຸກຢ່າງ. ດຽວເດີ ມຶງເບິ່ງລູກໃຫ້ກູແດ່ເດີ. ບໍ່ເປັນຫຍັງດອກ. ມຶງ ກູກໍຊິເບິ່ງເດັກນ້ອຍແດ່ເດີລູກຫຼ້າ. ໄປພັກຜ່ອນຊະພໍ່. ດິນຕົນລູກເດ້ ອີ່ແມ່ບໍ່ທັນຮູ້ຈັກຫຍັງ. ແມ່ນພໍ່ເດີ. ເອົາລູກຫຼ້າ ພໍ່ເຂົ້າໄປພັກຜ່ອນກ່ອນ. ນ້ອງຫຼ້າ ເຖິງຈັ່ງໃດກໍຕາມ ເລື່ອງນີ້ເຮົາບໍ່ຕ້ອງບອກອີ່ພໍ່. ເຖິງຈັ່ງໃດ ອ້າຍກໍຊິພານ້ອງຫຼ້າໄປຕິດຕາມຫາແມ່. ໂດຍອ້າຍ ນ້ອງກໍວ່ານ້ອງຢາກໄປຫາແມ່ ເພາະວ່າ ຢາກໄປ ນ້ອງຢາກໄປໃຫ້ມັນຮູ້ຈັກຄວາມຈິງຈາກປາກແມ່. ເປັນຄວາມຈິງ ວ່າມັນແມ່ນຄວາມຈິງບໍ່ທີ່ພໍ່ເວົ້າ. ຄັນຊັ້ນ ອີ່ພໍ່ໄປອາບນ້ຳອາບທ່າ ກິນເຂົ້າກິນນ້ຳ ເຮົາມາພາກັນລັກໄປຫາພໍ່. ໂດຍອ້າຍ ເຮົາພາກັນໄປລັກຫາແມ່ເນາະ. ໄດ້ເນາະ. ອີ່ຫຼ້າເອີຍ ຮ້ອງສາວລາວໃຕ້ໃຫ້ເພິ່ນແດ່ເດີ ຄັນຮ້ອງໄດ້. ໂອ້ຍ ຄັນຮ້ອງໄດ້ເນາະ. ອາທິດໜ້າ ຕິດໄວ້ງານໜ້າເດີ.